ນຳທຸກທ່ານມາຊົມໄຮໄລມັນໆຂອງຜົນການແຂ່ງຂັນບານເຕະ AFC U17 Asian Cup 2023 ຮອບຄວາລິຟາຍ ກຸ່ມ I ເປັນການພົບກັນລະຫວ່າງເຈົ້າພາບກິຣກິສຖານ ພົບກັບທີມຊາດລາວ. ນາທີທີ 1 ເຈົ້າພາບໄດ້ທັກທາຍກ່ອນ ແຕ່ເປັນສຸລິສັກ ໝັ້ນປະເສີດ ຜູ້ຮັກສາປະຕູທີມຊາດລາວປັດອອກໄປໄດ້. ແຕ່ມາໃນນາທີທີ 6 ເຈົ້າພາບມາໄດ້ລູກຈຸດໂທດ ເຊິ່ງກຳມະການເປົ່າໃຫ້ວ່າທີມຊາດລາວເປັນຜູ້ໄປເກາະຂ້າງຫຼັງ ແຕ່ຖືກປະຕິເສດໂດຍສຸລິສັກ ໝັ້ນປະເສີດ ຜູ້ຮັກສາປະຕູທີມຊາດລາວເດົາທາງ ແລະ ເຊບເອົາໄວ້ໄດ້. ວ່າຕ້ອງຊົມຄວາມນິ່ງຂອງຜູ້ຮັກສາປະຕູທີມຊາດລາວ. ມາໃນນາທີທີ 9 ເປັນສາຍຝົນກັບຕັນທີມເປີດເຂົ້າມາໃຫ້ເບີ 22 ເພັດສະໝອນ ໂມ່ງບໍ່ເຕັມຫົວ ບານອອກໄປຢ່າງໜ້າເສຍດາຍ. ມາໃນນາທີທີ 11 ກອງຫຼັງທີມຊາດລາວສະກັດບານບໍ່ຄ່ອຍດີ ໄປເຂົ້າທາງກອງໜ້າທີມເຈົ້າພາບ ແຕ່ຍິງໄປຕິດຜູ້ຮັກສາປະຕູທີ່ຢືນປິດເສົາໜຶ່ງເອົາໄວ້ໄດ້ ແລະ ເປີດສວນເຂົ້າມາກໍຖືກກອງຫຼັງທີມຊາດລາວສະກັດອອກໄປ. ມາໃນນາທີທີ 16 ທີມຊາດລາວໄດ້ເຕະມຸມ ເປັນສາຍຝົນກັບຕັນທີມເປີດເຂົ້າມາຈຸດນັດພົບໃຫ້ໝາຍເລກ 22 ເພັດສະໝອນຂຶ້ນໂມ່ງເຕັມກາງຫົວເຂົ້າໄປ ເຮັດໃຫ້ທີມຊາດລາວຂຶ້ນນຳເຈົ້າພາບໄປ 1 ປະຕູຕໍ່ 0. ຫຼັງຈາກນັ້ນທີມເຈົ້າພາບຢູ່ບໍ່ໄດ້ແລ້ວ ບຸກໃສ່ທີມລາວເຕັມທີ່ ເປີດເຂົ້າມາ ແຕ່ຖືກຜູ້ຮັກສາປະຕູອອກມາສະກັດ ແລະ ຕີລັງກາຊ້ຳນີ້ຂ້າມຄານໄປຢ່າງໜ້າເສຍດາຍ. ຖືວ່າຜູ້ຮັກສາປະຕູນີ້ເຊບຫຼາຍຈົນເຈັບແຂນ. ມານາທີ 26 ສາຍຝົນກັບຕັນທີມປັ່ນຟຣີຄິກລູກນີ້ຂ້າມຄານອອກໄປ ຖືວ່ານ້ຳໜັກແຮງເກີນ ຢ່າງໜ້າເສຍດາຍ. ນາທີທີ 29 ເປັນເຈົ້າພາບແທງທະລຸຊ່ອງເຂົ້າມາຍິງ ແຕ່ວ່າຕິດຜູ້ຮັກສາປະຕູຂອງທີມຊາດລາວອອກມາປິດມຸມເອົາໄວ້ໄດ້. ນາທີທີ 34 ເຈົ້າພາບຍັງບຸກຕໍ່ເນື່ອງ ຍິງໄກລູກນີ້ບານຕົກພື້ນ ແຕ່ຜູ້ຮັກສາປະຕູທີມຊາດລາວຍັງປະຕິເສດລູກຍິງຂອງເຈົ້າພາບເອົາໄວ້ໄດ້. ນາທີທີ 41 ເຈົ້າພາບຍິງໄກລູກນີ້ຕົກພື້ນ ຄິດວ່າສຽບເສົາເຂົ້າໄປແລ້ວ ແຕ່ວ່າເປັນບານອອກຂ້າງ. Чыкканы менен бир дагы голду киргизе элек. Азырынча Лаос командасы жоопту чабуулду баштап жаткан учуру. Топ оюнталат сызыгын таштады. Жок, калыстын эч кандай ишараты, белгиси болгон жок. Кыргызстан чабуулга чыгуу аракет. ນາທີທີ 60 ເປັນເຈົ້າພາບມີໂອກາດໄດ້ສ່ອງໄກ ລູກນີ້ຍິງ ບານຈະສຽບຄານຢູ່ແລ້ວ ແຕ່ດັນໄປຕິດຄານ ເຮັດໃຫ້ເຈົ້າພາບອົດໄດ້ປະຕູຕີສະເໝີ. ຕໍ່ມາເປັນເຈົ້າພາບເປີດເຂົ້າມາ ລູກນີ້ໄດ້ໂມ່ງ ແຕ່ວ່າຜູ້ຮັກສາປະຕູອອກມາຕັດເອົາໄວ້ໄດ້ເນາະ ຄິດວ່າໂມ່ງຍາດກັນເອງ. ເຈົ້າພາບໄດ້ເຕະມຸມລູກນີ້ ແຕ່ຖືກກອງຫຼັງລາວສະກັດເອົາໄວ້ໄດ້. ນາທີ 71 ໄດ້ຟຣີຄິກລູກນີ້ ເປີດຍິງໄປບໍ່ດີປານໃດ ຕິດກຳແພງ. ນາທີທີ 78 ທີມເຈົ້າພາບບຸກຂຶ້ນມາທາງຟາກຂວາ ຈະເປີດ ແຕ່ວ່າເປີດບໍ່ດີປານໃດ ເຮັດບານອອກຫຼັງໄປ. ນາທີທີ 81 ເຈົ້າພາບຍັງບຸກໜັກໃສ່ເຕັມທີ່ ເປີດເຂົ້າມາລູກນີ້ ກອງຫຼັງທີມຊາດລາວເຂົ້າສະກັດບານບໍ່ຂາດ ເຮັດໃຫ້ເຈົ້າພາບຍິງເຂົ້າໄປເປັນປະຕູຕີສະເໝີ. ວ່າເກີດການຊຸນລະມຸນກັນຢູ່ໃນໜ້າປະຕູເນາະ ເຈົ້າພາບຢາກເອົາບານໄປເຄຍເພື່ອຕ້ອງການປະຕູຍິງຂຶ້ນນຳ ເພື່ອລຸ້ນອັນດັບ 2 ທີ່ດີທີ່ສຸດ. ລູກນີ້ຍິງໄກ ບານຕົກພື້ນ ແຕ່ຜູ້ຮັກສາປະຕູເຮົາຍັງເຊບເອົາໄວ້ໄດ້. ຊ່ວງທ້າຍເກມເຈົ້າພາບຍັງບຸກໜັກເພື່ອຫວັງປະຕູໄຊຊະນະໃຫ້ໄດ້ ເພື່ອລຸ້ນເຂົ້າຮອບເນາະ ເປັນທີ 2 ທີ່ດີທີ່ສຸດ. ນາທີທີ 91 ທີມຊາດລາວໄດ້ບຸກຂຶ້ນມາ ມີໂອກາດທີ່ຈະຍິງປະຕູຂຶ້ນນຳ ລັອກລູກນີ້ ແຕ່ວ່າຖືກກອງຫຼັງສະກັດເອົາໄວ້ໄດ້. ຖ້າຫາກສະເໝີກັນ 1 ປະຕູຕໍ່ 1 ຖືວ່າຈະເປັນການເກາະຄໍກັນຕົກຮອບ, ແຕ່ນາທີສຸດທ້າຍເນາະ ວິນາທີສຸດທ້າຍ ທີມຊາດລາວໄດ້ໂອກາດຫຼຸດດ່ຽວເຂົ້າໄປ ຍິງເຂົ້າໄປໂດຍປີເຕີ ພັນທະວົງ ເຮັດໃຫ້ທີມຊາດລາວພິກເອົາຊະນະ. Келип баштады. Лаос командасы контр чабуулга чыгат жана гол! Лаос эсеп сандарын өзгөртүп салды. ໃຫ້ທີມຊາດລາວເກັບໄປ 6 ຄະແນນ ເປັນອັນດັບທີ 2 ທີ່ດີທີ່ສຸດ ມີບວກ 3 ປະຕູ ເປັນອັນດັບທີ 2. ຂອງກຸ່ມ I ແລະ ໄດ້ອັນດັບສອງຈາກໜຶ່ງໃນຫົກທີມຂອງທຸກກຸ່ມ ເປັນອັນດັບສອງທີ່ດີສຸດ ແລະ ສາມາດເຂົ້າຮອບສຸດທ້າຍໄປແຂ່ງຂັນ. ແຕ່ຍັງບໍ່ຮູ້ວ່າປະເທດໃດຈະເປັນເຈົ້າພາບເນາະ ເພາະວ່າເຈົ້າພາບບາເຣນໄດ້ຖອນໂຕໄປແລ້ວ. ຄາດວ່າຈະແຂ່ງຂັນກັນໃນກາງເດືອນພຶດສະພາ ໃນກາງເດືອນພຶດສະພາ 2023 ທີ່ມາເຖິງນີ້ເນາະ. ຂອບໃຈທຸກທ່ານທີ່ຮັບຊົມເນາະ. ຄລິບນີ້ເປັນຄລິບທຳອິດຂອງຂ້າພະເຈົ້າ ເຮັດເພື່ອຄວາມມ່ວນຊື່ນເທົ່ານັ້ນເນາະ ບໍ່ໄດ້ບັງກົດອີ່ຫຍັງເນາະ ເຮັດເພື່ອຄວາມມ່ວນຊື່ນ ແລະ ຄິດວ່າຢາກເຮັດໃນຖານະຜູ້ທີ່ວ່າມີຄວາມມັກຮັກໃນກິລາບານເຕະ ແລະ ຢາກລອງເປັນນັກພາກສັກຄັ້ງໜຶ່ງ ເລີຍເຮັດຄລິບນີ້ອອກມາເນາະ. ຂອບອົກຂອບໃຈຫຼາຍໆ.